ມື້ແລ້ວນ້ອງບຸນເພັງ. ຊົນກັນຢູ່ກັບແມ່ນະ ເຮັດເປັນບໍ່? ຊົນກັນນະ ເຮັດເປັນບໍ່? ຊົນແນວໃດ? ຊົນກັນຢູ່. ບໍ່ຈັກໄດ໋ອັນນີ້ເນາະ ບໍ່ຈັກດອກ ຄົນບໍ່ຈັກ. ຈັກຢູ່ບໍ່ຊົນ? ເຈົ້າກັບລູກນີ້ຊົນກັນນະ ຈັກຢູ່ບໍ່? ເອົາ ເຮັດແບບໃດ? ເອົາ ເຮັດເບິ່ງຢູ່ ເຮັດເບິ່ງຢູ່ ຊົນກັນ ທີ່ວ່າຊິເອົາຫົວຫຼົ່ນກັນ. ເອົາລອງເບິ່ງຢູ່ ເອົາ ບຸນເພັງ. ເຮັດບໍ່ເປັນ. ຊົນກັບແມ່ຢູ່. ຊົນໃຫ້ປ້າລຸງເບິ່ງດູ. ຊົນໃຫ້ປ້າລຸງເບິ່ງຢູ່. ດຽວປ້າລຸງບໍ່ຊື້ມາຝາກອີກເດ້ ຊົນດູ. ເອົາ ຊົນ. ເຂົາບໍ່ຈັກໄດ໋ພີ່ນ້ອງ ອັນນີ້ແຫຼະ ຄວາມບໍ່ຈັກຫຍັງ. ຂ້ອຍບອກວ່າໃຫ້ເອົາອັນນ້ຳພ້າວເຈົ້ານະຊົນກັນ ຮູ້ຈັກບໍ່? ຮູ້ຈັກບໍ່? ຕຳກັນຫັ້ນ ຕຳກັນນະ. ບໍ່ຈັກດອກອັນນີ້. ຈີບອີຫຍັງນັ້ນນະ ຈີບ ຈີບແດ່ແທ້. ບໍ່ຈັກວ່າຊົນກັນຈັກໜ້ອຍ ເອົາຫົວໂລນກັນ ພໍແຮງເດ້ເນາະ. ນ້ອງເພັງນີ້ບໍ່ສະບາຍບໍ່? ເອີ ບໍ່ສະບາຍ ໄອເມື່ອຄືນ. ເມື່ອຄືນ. ໂຍ ກິນຂະໜົມອັນນີ້ ຂ້ອຍຄິດວ່າຢ້ານເບິດມື້ດຽວ ໄດ້ຊື້ມາຫຼາຍໆ. ໝົດມື້ດຽວບໍ່ຈັກ. ຂ້ອຍນະບໍ່ກິນດອກຂະໜົມ. ມີແຕ່ວ່າບໍ່ກິນເລື້ອຍໆແຫຼະນ້ອງລອຍນະ. ຂ້ອຍຊື້ເມື່ອວານ ມາເມື່ອວານນີ້ກໍຍັງກິນຂອງລູກຈົນເບິດເນາະ ບຸນເພັງ. ຊິກິນແລ້ວ. ອັນນີ້ກໍເຈົ້າກິນຜູ້ດຽວບໍ່? ກິນກັບນ້ອງບຸນມີເດີ. ແມ່ຂ້ອຍຕົວະກິນ. ເອີ ແມ່ເຈົ້າຕົວະກິນຕະຫຼອດ. ໂດຍ. ນ້ອງບຸນເພັງເວົ້າຖືກ. ມີແຕ່ວ່າບໍ່ກິນເລື້ອຍໆເນາະ ນ້ອງບຸນເພັງເນາະ. ມັດແລ້ວບໍ່? ຢູ່ໄກໆພຸ້ນມັດແລ້ວແລ້ວບໍ່? ຍັງ. ມາຫາກັນມັດໄດ້ແຕ່ແຖວໆໃກ້ນີ້. ມັດແຕ່ນີ້. ມັນແຫ້ງກ່ອນ. ເຈົ້າບໍ່ມັດ. ເອີຍ ມັດເປັນຄືກັນ. ເຈົ້າມັດ ເຈົ້າມັດເຂົ້າລ້າໆ ກັບຊ່າງບໍ່? ແມ່ນ. ມັດເຂົ້າລ້າໆກໍມັດເປັນ ຄືບໍ່ໃຫ້ຜົວມາມັດຊະ? ຊິວເຂົ້າເປັນ. ໃຊ້ຜົວເຈົ້າຮ້ອງເອິກຢູ່ໃສກິນ? ຢູ່ໜ້າພໍ່ທະເລພຸ້ນ ໄປກ່ຽວເຂົ້າ. ຢູ່ພາກໂລນນີ້ບໍ່? ຮ້ອງດັງແທ້ຜົວເຈົ້າ. ຮ້ອງດັງແລ້ວ ມັນກິນ. ກິນຫຍັງ? ເຈົ້າກິນຫຍັງ? ຂອງເຈົ້າໃຫ້. ກິນຫຍັງ? ເຈົ້າກິນຫຍັງ? ກິນເຫຼົ້າ. ກິນເຫຼົ້າບໍ່? ເອີ ເຈົ້າໃຫ້ເລີຍ. ນ້ອງລອຍກັ້ນເຮັດຫຍັງຫ້ອງນະ? ເອົາຜີມາເຮີ້ຍ ຊ່າງເຮັດນ້ອງລອຍ ຫຼືວ່າເອົາຜີມາ? ເຈົ້າຊິເອົາມາເຮັດຫຍັງຜີນະ? ເອົາຊິເຮັດອັນໃດ ຄົນຢູ່ນີ້ ຜີຢູ່ພຸ້ນ. ເອີ. ມັນເຮັດໄປ. ບໍ່ ມັນເຮັດບໍ່? ຕັ້ງເອົາມາໂລດ. ບໍ່ ຄົນຢູ່ນີ້ຕັ້ງເອົາມາພີ້. ມັນຕາມມານີ້ບໍ່ໄດ້ ມັນເຮັດ. ກໍປະນຳອ້າຍນີ້ແຫຼະ ປະນຳລຸງນີ້ແຫຼະ. ປະບໍ່ໄດ້ເດ້. ປະໄດ້ບໍ່ນ້ອງບຸນເພັງ? ບໍ່ ບໍ່ໄດ້. ບໍ່ໄດ້. ເປັນແນວໃດຄືບໍ່ໄດ້? ແຊບບໍ່ປ້າລຸງ? ແຊບບໍ່ນາງ? ແຊບ. ໂດຍ. ເອີ ຄັນບໍ່ແຊບນີ້ບໍ່ໄດ້ກິນເທື່ອລະ. ເຮັດແນວໃດຂອບໃຈປ້າລຸງນະ? ເອີ ຂອບໃຈເພິ່ນນະແມ່. ລອງເຮັດເບິ່ງດູ. ເຮັດແນວໃດ ນົບມືຕົວະ. ວາງໄວ້ກ່ອນ ເນາະ. ວາງລົງລຸ່ມກ່ອນ. ເອີ ເອົາ ນົບມືບາດນີ້. ນົບມື. ຂອບໃຈປ້າລຸງ. FC. ໂອ້ຍ ບຸນເພັງເອີຍເນາະ. ຂອບໃຈປ້າລຸງ. ຂະໜົມນະກິນຈັກມື້ເດ້? ເອົານ້ອງກົມເດີ ຂ້ອຍໄປມັດເຂົ້າ. ເອົານ້ອງເດີ ບາດນີ້ເຈົ້າພວມແດດທັນໄດ້ແຮງ ໃຫ້ແມ່ເຈົ້າມັດເຂົ້າເດີ. ມັນແຮງ. ນີ້ມັດໃກ້ໆນີ້ ມັດຕົວໃກ້ນີ້. ໄປມັດຢູ່ພຸ້ນເດີ. ຮະ? ມັດຢູ່ພຸ້ນ. ຕົວນີ້ບໍ່ມັດບໍ່ຊະ? ມັດຄືກັນ. ເອົາ ຄືບໍ່ມັດຢູ່ນີ້ກ່ອນ? ມັດຢູ່ນີ້ກໍໄດ້. ເອີ ມັດຢູ່ໃກ້ແນວນີ້. ໂດຍ. ເພິ່ນໃຫ້ມັດແລ້ວບໍ່? ບໍ່ ຖ້າເພິ່ນ ຂ້າພະເຈົ້າເພິ່ນ ຂ້າພະເຈົ້າເພິ່ນສັ່ງ. ມັນຍັງບໍ່ແຫ້ງ. ເພິ່ນສັ່ງມັດກໍມັດ. ເອີ ຕົວນີ້ແຮ່ງກ່ຽວກ່ອນນີ້ ກ່ຽວກໍແຕ່ມື້ນັ້ນພຸ້ນ. ບັດອັນໂຕທາງນັ້ນກ່ຽວວານນີ້ ມັດແລ້ວ ໂຕທາງນັ້ນ. ນ້ອງລອຍກໍກ່ຽວຢູ່ບໍ່? ກ່ຽວເປັນຢູ່ບໍ່? ເປັນຄືກັນ. ແມ່ນບໍ່? ຄືເຫັນຢືນເລື້ອຍໆແທ້ ກ່ຽວກໍໄດ້. ຍາວໄປໜ້ອຍໜຶ່ງວານນີ້ເນາະ ກ່ຽວເຂົ້າຂຶ້ນມາ ລົງໄປຢາກປາກນຳໝູ່ເລີຍວານ. ໃຜ? ເຈົ້າຫັ້ນແຫຼະ ໄປ ປັນຫຍັງຈັ່ງບໍ່ຢາກປາກ? ຂ້ອຍຖາມວ່ານີ້ຄືບໍ່ຢາກປາກ? ຄົນເມື່ອຍ. ຮະ? ຄົນເມື່ອຍ. ຄົນເມື່ອຍ. ເມື່ອຍບໍ່ຊະ? ເມື່ອຍແລ້ວ ແດດໆນີ້ບໍ່ເມື່ອຍເວລາ. ອໍ ແດດໆ ແລ້ວສັ່ງກັນໄປກ່ຽວເຂົ້າຕິ ເມື່ອຍຕິ. ເມື່ອຍແຮງບໍ່? ຈະດີລູກ ເບິດເລີຍ ກິນເບິດເລີຍ. ເອົານຳແມ່ເຈົ້າຕໍ່ອີກ. ເອົານຳແມ່ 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 ກິນໃຫ້ໝົດເດີ. ຂໍຢ່າແຫຼະ ສ່ຳນັ້ນອີ່ມແລ້ວ. ມັນໝົດແລ້ວກໍຢ່າແລ້ວເນາະ ນ້ອງບຸນເພັງ. ໂອ້ຍ ແມ່ນບໍ່ນາງ? ຕາຍ ນ້ອງດອຍເວົ້າໄປເດີ. ອີ່ມແລ້ວ ຢ່າແລ້ວ. ເອີ ນັ້ນແຫຼະ ຊົນກັນ ຊົນກັນແລ້ວແບບນັ້ນ ນຶກວ່າຂ້ອຍຊິເອົາຫົວໂດນກັນ. ໂອ້ຍ ຢາກຫົວເດ້ເນາະ. ຢ່າປາກແຮງນ້ອງ ນ້ອງເຕີນ. ຜັກຍາວໝົດແລ້ວບໍ່? ຊິເອົາເມືອກິນນີ້. ຍາວໝົດແລ້ວ. ໄປເດັດມາໄດ້ໄໝ? ຜັກຫອມ ຜັກຫອມເດ້ ຫາກະເປັນ. ວ້າຍ ຊິໄດ້ກິນຢູ່ບໍ່ນີ້? ກິນເຂົ້າກັບຫຍັງມື້ນີ້ນະ ນ້ອງລອຍນະ? ກິນລໍ. ບຸນເພັງກໍໄປນຳບໍ່ ໄປມັດເຂົ້າ? ບໍ່. ເຊົ້ານີ້ນະ? ບໍ່ໄດ້ໄປ ໄປເອົານ້ອງ. ນ້ອງ ເຈົ້າ ຕິ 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 ເຮັດຈຳດີ ກິນຈຳດີລູກ ກິນຈຳດີ. ແອບປ້າລຸງເພິ່ນບໍ່ຊື້ມາຕ້ອນນະ. ນີ້ສັ່ງໃຫ້ກ່ອນ ໃຫ້ນີ້ ປ້າລຸງເພິ່ນຊື້ມາຕ້ອນໄດ້. ເລື່ອງອັນໃດກັນ? ດຽວປ້າລຸງເພິ່ນບໍ່ຊື້ມາໃຫ້ອີກ. ຊິກິນຂະໜົມອີກບໍ່ນະ? ກິນອີກບໍ່? ເບິ່ງດູ ມີຫຍັງແດ່ນະ? ບໍ່ຟ້າວກິນກໍຢ່າ ກິນຫຼາຍແລ້ວ. ຂະໜົມຂ້ອຍຊື້ມາໃຫ້ວານນີ້ສົບໜຶ່ງກໍກິນຈົນເບິດ. ອັນເຈົ້ານະເປັນຫວັດນະ ເປັນໄອເດ້. ມື້ແລງຈັ່ງກິນ. ບໍ່ໄດ້ນອນ ແໜ້ນທ້ອງນະ ແໜ້ນທ້ອງນະ. ມີຫຍັງແດ່ປ້າລຸງເພິ່ນຊື້ ເບິ່ງດູ. ເອົາມາຈົກໃຫ້ປ້າລຸງເບິ່ງຢູ່ຫາ ມີ ຈົກໃຫ້ປ້າລຸງເບິ່ງດູນາງ. ມັກຢູ່ບໍ່? ຢ່າມາໃກ້ໆນີ້. ນັບເບິ່ງເດີ ນັບເບິ່ງເດີ. ນັບເປັນບໍ່? ແກະຢູ່ ໃຫ້ແມ່ແກະ ໃຫ້ແມ່ແກະ. ຢ່າຊິຖົງໄວ້ໃຊ້ອີກນະ. ແກະເບິ່ງດູນ້ອງລອຍ. ຈັກໜ້ອຍໃສ່ຫັ້ນໃສ່ນີ້ ບໍ່ມີຖົງຢາງນະ. ວ້າ ບັກໃຫຍ່ນັ້ນກິນໝົດບໍ່ນ້ອງ? ເອີ ນະ. ໂອ້ ສີ່ຫ້າອັນ. ຖ້າກິນເບິດມື້ດຽວ ບ່າວວຽງກໍຍອມນະ ມັນທຸກໜ້ອຍແລ້ວແຫຼະແບງ. ບໍ່ກິນໄດ້ອາຍແລ້ວລູກ. ຢາກກິນ ກິນ ກິນຕົວນີ້ ກິນເອົາ. ຢ່າດື້ເດີລູກເດີ. ນາງດອຍເລັງຢູ່ນະຫະ ເລັງຢູ່ນະ ຢ່າລັກກິນຂອງລູກນະຫະ. ຖ້າວ່າເຜີແປັບຂຶ້ນມາເທິງເຮືອນໜ້ອຍໜຶ່ງນີ້ ແມ່ນຂຶ້ນມານີ້ຢ້ານ ຮຽບຮ້ອຍ ຮຽບຮ້ອຍແລ້ວໄດ໋ນີ້ ເບິ່ງຄົນນີ້. ແມ່ນບໍ່ນາງລອຍ? ແມ່ນບໍ່ ເດັກ ແມ່ນບໍ່? ບ່າວວຽງນີ້ ຢ່າປາກແຮງ ລູກຂ້ອຍຕື່ນ. ເອົາ ເນາະ ເອົາໄວ້ ເອົາຂະໜົມເຂົ້າໄວ້. ເອົາໄວ້ຂະໜົມກ່ອນ. ໄວ້ນີ້ແລ້ວ. ແມ່ນບໍ່ນ້ອງບຸນເພັງ? ແມ່ເຈົ້າລອຍກິນເລື້ອຍໆບໍ່? ເອີ ປານນັ້ນເວົ້າເນາະ ປານນັ້ນເວົ້າວ່າບໍ່ໄດ້ກິນ ລອຍກິນເລື້ອຍໆ ນ້ອງລອຍ. ມັນຈະຕັງຕຶ້ງໆ ມັນ ຮະ? ມັນຈະຍັດເຈາະ ຍັດໃສ່ກະເປົາໂລດ. ເອີ ປານນັ້ນວ່າບໍ່ອັນນັ້ນໄດ໋ນ້ອງລອຍເນາະ. ນັ້ນ ງ່າຍ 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 ງ່າຍ. ນັ້ນ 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 ນັ້ນ. ບໍ່ທັນເທົ່າໃດ ວ່າເວົ້າກີ້ນີ້ ບໍ່ທັນຂາດຄຳ. ນ້ອງດອຍ ອໍ ຊິໄປແກະກິນບໍ່ສົບມັນບໍ່? ເອີ້ນປ້າລຸງກິນໄດ້ແມ? ປ້າລຸງກິນນຳເດີ. ໄດ້ເລີຍ. ເອີ. ອະລ່ອຍມາກ. ອະລ່ອຍມາກບໍ່? ຮູ້ຈັກຮອດອະລ່ອຍມາກ ຖ້ວຍ. ບາດນີ້ເດ້ ຄົນຊິເປັນຂີ້ມູກບາດ. ຢ່າກິນຫຼາຍຢ່າງນີ້ເດີ ເປັນໄອນຳຄືນນີ້ ໂອ້ຍ. ເຈົ້າກິນ ຂອງເກົ່າ ມີຕິໂຕ ມີຕົວເອງ. ມື້ຄືນນີ້ກັນຫາ ຮະ ຮະ. ຢ່າກິນຫຼາຍ ແມ່ພາກິນເລື້ອຍ ໆ. ແມ່ນແຫຼະ ແມ່ອ້ອຍ ເນາະ. ຫາກິນອີກແລ້ວແມ່ ກິນອີກແລ້ວ ກິນອີກແລ້ວ. ແມ່ພາກິນເລື້ອຍໆ. ເອົ້າ ນ້ອງລອຍໜີບໃສ່ຄໍໃຫ້ແດ່ຊັ້ນ ມີແຕ່ຢາກຕົກເລື້ອຍໆ. ໂອ້ຍ ເນາະ ນ້ອງບຸນເພັງ. ເອົາມາກັ້ນມາຂັງໄວ້ແບບນີ້ ມັນຊິບໍ່ຮົກເຮືອນອີກບໍ່ ພີ່ນ້ອງເນາະ? ໃຫ້ເກີກນີ້ມານອນຢູ່ຫ້ອງນີ້ບໍ່ບາດ? ໂດຍ. ເຈົ້ານອນຢູ່ຫ້ອງນະ? ໂດຍ. ແມ່ນບໍ່ນ້ອງ ແມ່ນບໍ່ນ້ອງບຸນເພັງ? ໂດຍ. ຕົວະຂ້ອຍບໍ່ ຕົວະປ້າລຸງບໍ່? ນອນຢູ່ຫ້ອງນະ. ຕົວະຫັ້ນແມ່ເຂົາຈີບມາແລ້ວ. ບໍ່ ແມ່ ພໍ່ຈະໄປນອນກັບແມ່ຈະບໍ່? ຮະ? ຢູ່ເຮືອນ ນອນ ນອນນີ້ ເຮັດບາດ ຫ້ອງຜີມາ ບໍ່ໄດ້ໄປນອນທາງນັ້ນ. ເອີນະ ຕົວະຂ້ອຍໄດ໋ ຂ້ອຍຮູ້ຈັກຢູ່ເນາະ ນ້ອງເພັງເນາະ ນ້ອງເພັງເປັນຄົນຮູ້ຈັກຢູ່ແລ້ວ. ກິນຫຼາຍເດີ ເປັນຫວັດເດີ. ຈະໄວ້ກິນອີກ ກໍໄວ້ກິນນ້ອງລອຍ ລອຍກິນໝົດ ລູກບໍ່ໄດ້ກິນເນາະ. ໃຊ້ນ້ອງມັນມີນະ. ເພິ່ນບອກວ່າບໍ່ກິນຫັ້ນ ໃສ່ເອົາ ໃສ່ເອົາ ບົວເຮົາລູກຕິ. ໂອ້ຍ ນາງລອຍ ໂອ້ ນາດີ ໃຊ່ວ່າບໍ່ກິນນະ ເອົາຖາມກ່ອນ. ກິນນຳກັນ ນານ. ມາເດີ ມາເດີ ອັນບໍ່ໄດ້ຖ່າຍເດ້ ບ່າວນຸ່ງ. ບໍ່ໄດ້ໄປຫາເອື້ອຍບໍ່? ໄປຈັງ ຮະ? ບໍ່ໄດ້ໄປ. ບໍ່ໄດ້ໄປ. ລອຍເລີຍ ສົມມາຊື່ລອຍໄດ້ເນາະ ລອຍຈົບໄປເລີຍເນາະ. ພໍແລ້ວ ພໍແລ້ວ ພໍແລ້ວ. ເອີ ຊົມເດີ ເອີ ນ້ອງເພັງ ແມ່ເຈົ້າພໍແລ້ວເບິ່ງເດີ ລາວຊິກິນນີ້ບໍ່? ແມ່ເຈົ້າເມືອຍັງມັນກິນ. ເອີ ຂ້ອຍບໍ່ເມືອ ໃສຂ້ອຍຊິນັ່ງເຝົ້ານີ້. ໂອ້ຍ ຕາຍ. ຂ້ອຍຊິນັ່ງເຝົ້ານີ້ ຫັ້ນໆໆໆ ນັ້ນໆ ນ້ອຍ ຢ່ານະ. ບໍ່ພໍ ພໍຄືກິນເລື້ອຍຊັ້ນ. ໂອ້ຍ ກິນໝົດອັນນີ້ ພໍແລ້ວ. ກິນໝົດອັນນີ້ ໂອ້ຍ ຈະແມ່ນຢູ່ດອກ. ຕຽງຢູ່ຮົ່ມພຸ້ນ ບັດເຈົ້າບັດເອົາມາ ແຕ່ວ່າຈະໄປນັ່ງຢູ່ໃກ້ລູກເຈົ້າກັນ ແຕ່ບັດເອົາມາໄວ້ຢູ່ໃກ້ເຮືອນກໍໄດ້ສຽງດັງຄືເກົ່າຫັ້ນແຫຼະ. ຢູ່ຮົ່ມຢູ່ພຸ້ນບໍ່ມີຫ້ອງນັ່ງນະ ຝົນຢຸດຕົກແລ້ວບັດຫາມາ ບັດຫາມາໄວ້ເດ້. ເນາະ ນ້ອງເພັງ. ຢ່າກິນຫຼາຍເນາະ. ເຈົ້າເປີດຂອງເຂົາເດ້ ເຈົ້າ ເຈົ້າເລີຍ. ຢ່າກິນຫຼາຍເດີ ບັດເຈົ້າຂອງບັດກິນຫຼາຍເນາະ ນ້ອງບຸນເພັງເນາະ. ເອີ ເຊື່ອງໄວ້ ດຽວແມ່ຈະລອຍກິນນະ. ເຊື່ອງໄວ້ ເອົາໄວ້ຈັບດີ ຈັກໜ້ອຍມຸດເຂົ້າໄປຕຶກ. ເອີ ມາບອກເຊື່ອງມາ ຕຶກໄວ້ ຕຶກໄວ້ນີ້ ຕຶກໄວ້ເນາະ. ເອົາໃສ່ຖົງຢາງຫັ້ນມັດໄວ້ ຊຸມເຈົ້າແກະນະ. ມາ ຊິໃສ່ຖົງຢາງນີ້ມາເບິ່ງ. ຢາກຈາເນາະ ໃສ່ຖົງຢາງ ໃສ່ຖົງຢາງໃນທ້ອງ ອັນນີ້ມາໃສ່ຖົງຢາງນະ. ຊື່ລອຍບໍ່ເປັນຕາຍໃຫ້ຊື່ເດີ ຊື່ລອຍນີ້ເດີ ຊອບລອຍເນາະ. ເວົ້າວ່າໃສ່ຖົງຢາງໄວ້ຫັ້ນ. ແມ່ນ ໃສ່ທ້ອງໄວ້ກໍວ່າກູຕິ. ເອີ ຂ້ອຍວ່າໝົດບາດດຽວ ນ້ອງລອຍນັ່ງຢູ່ໃນນີ້ ແມ່ນບໍ່ນ້ອງບຸນເພັງ? ເວົ້າຫຍັງ ເວົ້າໃຫ້ປ້າລຸງເຂົ້າໃຈນີ້ຕົວະ. ລຸງບໍ່ເຂົ້າໃຈເດ້ເນາະ ເອີ ພາກັນເວົ້າພາສາຊຸມເຈົ້າ. ເວົ້າຫຍັງນ້ອງລອຍ? ນ້ອງເພັງເວົ້າຫຍັງ? ວ່າເຈົ້າຈາໝົດຄົນດຽວນະ. ເອີໜ່າ ປານນັ້ນວ່າໄວ້ໃຫ້ລູກ ແມ່ມັນຈາກິນຄົນດຽວ. ພໍ່ຂ້ອຍກໍກິນ ແມ່ຂ້ອຍກໍກິນ. ເອີ. ເບິດ. ບິດແຫຼະເນາະ ບຸນເພັງ. ໂດຍ. ບັດມານ້ອງບຸນເພັງບໍ່ໄດ້ກິນ ມີແຕ່ພໍ່ກັບແມ່ກິນເນາະ. ຢາກກິນໝາກໄມ້ລູກ. ແມ່ຈະຫຼາຍ. ແມ່ບໍ່ກິນຫຼາຍ.